ມາມື້ນີ້ເຮົາມາເຮັດນົມສົ້ມກັນເນາະ. ຜູ້ໃດເຄີຍເຮັດເດນົມສົ້ມນີ້ນະ ມີສູດໃດແດ່ ມາແຊປະສົບການນຳກັນ. ແມ່ແກ້ວນີ້ເຮັດແບບນີ້ນີ້ກິນ ເຄີຍເຮັດມາຫຼາຍເທື່ອລະ ກິນແຊບເນາະ. ແມ່ແກ້ວຊິເອົານົມຈືດ ຍີ່ຫໍ້ໃດກໍໄດ້ເນາະ ແລ້ວກະນົມຂຸ້ນຫວານ ໜຶ່ງກະປ໋ອງ ຍີ່ຫໍ້ໃດກໍໄດ້ຄືກັນເນາະ. ແລ້ວກະມາຄົນຕີນົມຂຸ້ນອັນຫັ້ນມາຖອກໃສ່ນົມຈືດເຮົາເນາະ ແລ້ວກະມາເອົາເກືອໃສ່ໜ້ອຍໜຶ່ງ ໂດຍ ແລ້ວກະຄົນໃຫ້ມັນແຕກ ແລ້ວກະມີໂຢເກີດເນາະ ຫຼືວ່ານົມສົ້ມລົດທຳມະດານີ້ແຫຼະ ມາໃສ່ສອງກະປ໋ອງເນາະ. ເຮົາເອົາມາໃສ່ເຄື່ອງທີ່ວ່າເຮົາຕີ ປະສົມໃສ່ກັນຫັ້ນ ແລ້ວກໍມາຕີໃຫ້ມັນແຕກເນາະ. ຕີໄປດົນໆ ແລ້ວເຮົາກໍຈັ່ງມາເອົາມາຮ່າຍໃສ່ກ້ອງເນາະ ຮ່າຍໃສ່ກ້ອງແກ້ວ ເພາະວ່າໂຕກ້ອງແກ້ວໂຕນີ້ມັນຊິໄດ້ໃຊ້ງານຫຼາຍເທື່ອເນາະ. ເຮົາໃຊ້ແລ້ວເຮົາໄປລ້າງ ແລ້ວເຮົາກໍມາລວກນ້ຳຮ້ອນ ເອົາມາໃຊ້ງານຕໍ່ໄດ້ອີກເນາະ. ການກິນນົມສົ້ມນີ້ກະ ມັນກະຊິຊ່ວຍໄດ້ຫຼາຍຢ່າງ ປະສົມປະສານກັບທີ່ວ່າເຮົາກິນຢາເນາະ. ໜຶ່ງ ມັນຊ່ວຍໄດ້ທີ່ວ່າເຮົາກິນຢາຂ້າເຊື້ອຫຼາຍແລ້ວ ມັນຊິເຮັດໃຫ້ທ້ອງເຮົາເສຍ ມັກຖ່າຍງ່າຍຫັ້ນນະ ເຮົາຊິກິນນົມສົ້ມນີ້ໃສ່ເນາະ. ສອງມາແມ່ນຜູ້ໃດມັກເປັນເຊື້ອລາໃນຊ່ອງຄອດເບາະ ຫຼືວ່າຜູ້ຍິງເຮົາເນາະ ມັກເປັນເຊື້ອລາຫັ້ນນະ ກິນຢາຫຼວງແດ່ ແລ້ວກະກິນນົມສົ້ມນີ້ໄປນຳ ມັນກະຊິດີເນາະ. ສາມມາລະແມ່ນໂລກກະເພາະເນາະ ກະເພາະນີ້ເວລາເຮົາຊິກິນເຂົ້າ ເຮົາກິນນົມສົ້ມກ່ອນ ມັນກະຊິຮັກສາກະເພາະເຮົາໄວ້. ສີ່ມາລະແມ່ນພວກພາລະໄຂມັນໃນເລືອດສູງ ຄືພວກເປັນເບົາຫວານ ພວກນີ້ກະກິນໄດ້ເນາະ ມັນເຮັດໃຫ້ລົດນ້ຳຕານໃນເລືອດໄດ້ໜ້ອຍໜຶ່ງເນາະ ມັນຊິຊ່ວຍໄດ້ໜ້ອຍໜຶ່ງ. ຫ້າມາລະແມ່ນລົດຄວາມສ່ຽງເປັນມະເຮັງລຳໄສ້ ຜູ້ໃດທີ່ວ່າຖ່າຍຍາກເນາະ ຖ່າຍບໍ່ສະດວກ ເຮົາກິນນົມສົ້ມມັນກະຊິຖ່າຍສະດວກດີເນາະ. ໂດຍແມ່ແກ້ວກະຊິເອົາໄປໝັກໄວ້ຄືນໜຶ່ງ ແລ້ວກະຊິເອົາໝາກມ່ວງເນາະ ກວນໝາກມ່ວງມາໃສ່ ໃສ່ແລ້ວກະເອົາເຂົ້າຕູ້ເຢັນໄວ້ກິນດົນເນາະ ຢາກກິນຍາມໃດເຮົາກະເອົາມາກິນ ແຊບ ແລ້ວກະມີຄຸນນະພາບດີຕໍ່ສຸຂະພາບເຮົາ. ຜູ້ໃດຢາກເຮັດກະໄປເຮັດໄດ້ເດີ ໂດຍ.